າບສະບາຍດີພີ່ນ້ອງ FC ທັງຝັ່ງໄທ ແລະ ຝັ່ງລາວເນາະ ມາພົບພໍ້ກັບສອງສາວຮີດລາວໃຕ້ພີ່ນ້ອງ. ມື້ນີ້ຊິພາພີ່ພານ້ອງມາເບິ່ງເນາະ ວິທີເພິ່ນລ້ຽງໄກ່ພັນໄກ່ເນາະ ເພິ່ນເຮັດອາຫານເສີມໃຫ້ໄກ່ເນາະ. ອັນນີ້ກໍຄຸນສາມີເດີພີ່ນ້ອງເດີ ອັນນີ້ກໍລູກຊາຍ ນີ້ກໍລູກຊາຍເນາະ. ຄ່ອຍຄ່ຳຍາມແລງພີ່ນ້ອງ. ຝາກຕິດຕາມຊ່ອງຢູທູບສາວນິດລາວໃຕ້ເດີພີ່ນ້ອງເດີ ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເນາະ. ກຳລັງສ້າງມືໃໝ່ເນາະ ສ້າງຄລິບນີ້ເນາະພີ່ນ້ອງ. ຄັນວ່າພີ່ໆນ້ອງໆເນາະ ຕິດຕາມຊຸກຍູ້ຊຸກດັນໃຫ້ຊ່ອງສາວນິດເນາະ. ຄັນຢາກເບິ່ງຄລິບຕໍ່ໄປກໍຝາກດັນໃຫ້ແດ່ເດີພີ່ນ້ອງເດີ ບໍ່ວ່າຊິເປັນ FC ທັງຝັ່ງໄທ ແລະ ຝັ່ງລາວເນາະ ສູ່ຜູ້ສູ່ຄົນ. ຝາກຕິດຕາມຊ່ອງສາວນິດລາວໃຕ້ເດີພີ່ນ້ອງເດີ. ມື້ນີ້ກໍມາເບິ່ງສາມີເພິ່ນເນາະ ເພິ່ນຊ່ອຍໃຫ້ອາຫານໃຫ້ໄກ່ພີ່ນ້ອງເດ້. ອັນນີ້ກໍລູກຊາຍພີ່ນ້ອງ ທຳການຜະລິດ ຄ່ອຍຄ່ຳຍາມແລງ. ອັນນີ້ເຂົາເອີ້ນຫຍັງອັນນີ້? ລວກກ້ວຍເນາະ. ເຮັດຫຍັງ ຊ່ອຍໃຫ້ໄກ່ບໍ່? ຈັກໂຕໄກ່? 20 ປາຍ ໄກ່ 20 ປາຍໂຕພີ່ນ້ອງ. ລວກກ້ວຍ ຕ້ອງເຮັດແບບນີ້ເນາະ. ນີ້ ເຮັດອາຫານເສີມພີ່ນ້ອງ ໃສ່ແຕ່ຫົວອາຫານຫຼາຍກະ ຫົວອາຫານກະແພງເນາະ ຊ່ວງນີ້ເນາະ. ເລີຍໃສ່ຫยวກກ້ວຍພີ່ນ້ອງ ໃສ່ຫยวກກ້ວຍໃຫ້ໄກ່ກິນເດ້. ຫยวກກ້ວຍພີ່ນ້ອງ ເຮົາຊິເຮັດຄູ່ເຊົ້າຄູ່ແລງເລີຍໄດ໋ບັດນີ້ພີ່ນ້ອງ ຊ່ອຍໃຫ້ໄກ່ກິນຕະຫຼອດເລີຍເດ້. ອັນເດຍອດນະ ຄືບໍ່ຊ່ອຍແດ່? ພໍແລ້ວບໍ່? ຄືບໍ່ຊ່ອຍຍອດໂຕນັ້ນ? ໃສ່ເຕັມຄຸນີ້ເລີຍບໍ່? ໃສ່ບໍ່ເຕັມບໍ່? ເອົາຫຍັງປົນໃສ່ແດ່ບັດນີ້? ມີຫຳ ເຂົ້າປາຍ ມີຫຳ ເຂົ້າປາຍ ຫຍັງອີກ? ເຂົ້າ ແລ້ວກໍເຂົ້າ ເຂົ້າເປືອກຫັ້ນນີ້ບໍ່? ເອີ ໄປ ແລ້ວມາປະສົມເຂົ້າກັນເນາະ. ປ້າ ລູກຊາຍເພິ່ນກໍເລາະເລີຍພີ່ນ້ອງ. ເປັ່ງນ້ຳໃສ່ບໍ່ຫະ? ເອີ ນີ້ເດ້ໂຕນີ້ ຍັງບໍ່ໂຕນີ້? ເອົາອອກແລ້ວບໍ່? ໃສ່ແບບໃໝ່ອີກບໍ່ນີ້? ໃສ່ໃໝ່ເດີ. ອໍ ໄປ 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 ໄປເບິ່ງໃນອັນນັ້ນເລີຍເນາະພີ່ນ້ອງເນາະ ເພາະວ່າສາມີເພິ່ນນຳເອົາອາຫານໄປເກືອໄກ່ ເກືອໄກ່ພັນໄຂ່ພີ່ນ້ອງ. ໄປຕິດຕາມເບິ່ງເລີຍພີ່ນ້ອງເນາະ. ນີ້ກໍຊິເປັນຫຼັງບ້ານພີ່ນ້ອງເດ້ ມັນຊິມີໄກ່ ໄກ່ພັນພື້ນບ້ານເຮົາແດ່ພີ່ນ້ອງ. ກໍບໍ່ຫຼາຍດອກ ປະມານສອງສາມໂຕເນາະ ປະມານສອງສາມໂຕ. ຍາມຄ່ອຍຄ່ຳລົງແລງຈັ່ງຊີ້ພີ່ນ້ອງ. ເດ້ ບໍລິເວນເຂດນະພີ່ນ້ອງເນາະ ທ້ອງຟ້າກໍມືດຄຶ້ມຂະໜາດພີ່ນ້ອງ. ຂ່າວວ່າພາຍຸເນາະພີ່ນ້ອງເນາະ ພາຍຸຍັງຊິມາອີກເນາະ. ເຂົ້າສາວນິດກໍຍັງບໍ່ທັນໄດ້ກ່ຽວພີ່ນ້ອງ ສຸກເຕັມທີ່ແລ້ວຕາມທົ່ງໄຮ່ທົ່ງນາເນາະ. ມາເບິ່ງບັນຍາກາດເກືອໄກ່ ເກືອໄກ່ພັນໄຂ່ຫັ້ນພີ່ນ້ອງ. ແຕ່ກ່ອນກໍຊິມີຢູ່ປະມານ 30 ໂຕ. ດຽວນີ້ເປັນຈັ່ງໃດ? ໄກ່ໄຂ່ຢູ່ບໍ່ທ້າວ? ຮະ? ໄກ່ໄຂ່ຢູ່ບໍ່? ໄຂ່ຫຼາຍຢູ່ບໍ່ລູກ? ໄຂ່ຫຼາຍ. ໃສ່ຫຍັງແດ່ຫະ? ໃສ່ຫຳບໍ່? ຫຳ ເຂົ້າປາຍ ຫຳແດ່ ເຂົ້າປາຍແດ່ເນາະ. ເຈົ້າ ໄປ ໄປເບິ່ງເລີຍ. ໄປເບິ່ງນຳກັນພີ່ນ້ອງ. ນີ້ ນີ້ໄກ່ ຂາຍຫຼາຍໆເດີ ຂາຍຫຼາຍໆເດີ ແມ່ນບໍ່? ໄປ ບັດນີ້ເຂົ້າຄອກໄກ່ພີ່ນ້ອງ ໄປ ໄປ. ເດ້ ຟາມລ້ຽງໄກ່ພີ່ນ້ອງ ຝັ່ງໄທເຂົາເອີ້ນວ່າຟາມລ້ຽງໄກ່ ຢູ່ລາວເຂົາເອີ້ນວ່າຄອກໄກ່ເດີພີ່ນ້ອງເດີ. ໄປ ໄປເບິ່ງນຳກັນເດ້ ມາຮອດຄອກແລ້ວພີ່ນ້ອງ ແມ່ ເດ້ ອ້າວ ຕົວນັ້ນຄືບໍ່ເຂົ້າມາບັດນີ້ ເຂົ້າມາແມ່ ເຂົ້າມາແມ່ ເຂົ້າແລ້ວ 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 ນີ້ໃຫ້ໄກ່ກິນພີ່ນ້ອງ ອັນນີ້ອາຫານເສີມເດີພີ່ນ້ອງເດີ ນີ້ອາຫານເສີມໃຫ້ໄກ່ຕົວນີ້ ອັນນີ້ນ້ຳເນາະ ນີ້ກໍຫົວອາຫານ ຫົວອາຫານສອບ ຫົວອາຫານເຂົ້າໂພດ ຫົວອາຫານທີ່ວ່າເຂົາບົດແລ້ວຫັ້ນເດ້ ເຮົາຊື້ເຂົ້າມາເນາະພີ່ນ້ອງເນາະ ສອບໜຶ່ງກໍຕົກຢູ່ປະມານ 300,000 400,000 ພຸ້ນແຫຼະພີ່ນ້ອງເນາະ ໄປຊື້ເອົາພຸ້ນແຫຼະ ສາມີເພິ່ນໄປຊື້ເອົາຢູ່ເມືອງພຸ້ນເນາະພີ່ນ້ອງເນາະ. ນີ້ ຫຼາຍໂຕເຕີບເດີໄກ່ ໃຫ້ພີ່ໃຫ້ນ້ອງເບິ່ງໄກ່ເດີພີ່ນ້ອງເດີ. ນົມນີ້ ຈະເບິ່ງນີ້ໄກ່ຫຍັງນີ້ ນີ້ ນີ້ ມັງກອນແດງ ນີ້ສະຕໍເບີຣີນີ້ ຈຸກກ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 ຸກ ໄຂ່ນີ້ລະ ເອົາມາເອົາ ເຫັນບໍ່ ຢູ່ໃສ ເບິ່ງໄຂ່ອີກພີ່ນ້ອງ.